ໂອ້ ໃຜໄປຫາ? ຂ້ອຍກັບແມ່ຂ້ອຍ. ໄປຊື້ຫຍັງ? ປີ້ງໄກ່ ຊື້ມາຝາກ. ໂດຍ ພໍດີມາແຕ່ບ້ານ ກໍເລີຍຫາຊິມາຮອດນີ້ ແວະມາຢ້ຽມກ່ອນບາ. ເປັນໄລເດີ. ໂດຍ ຊື້ມາແຕ່ເຊໂປນພຸ້ນແຫຼະ ບໍ່ແມ່ນປີ້ງໄກ່ເຊໂນດອກ. ປີ້ງໄກ່ເຊໂນຄືຊິແຊບເນາະ. ໂດຍ ເຄີຍກິນຢູ່ບໍ່? ປີ້ງໄກ່ເຊໂນ. ຍັງບໍ່ໄດ້ເຮັດກິນຕອນເຊົ້າ ແມ່ເຮັດກິນຕອນເຊົ້າ. ບໍ່ມີຟືນເລີຍເດ້. ເວີ ຍຸງ ຍຸງ ເດ້ ເດ້ ຕາຍແລ້ວ ຮຽບຮ້ອຍແລ້ວ. ເຂົ້ານ້ຳເດ້ ຍັງພໍມີຢູ່ມີກິນຢູ່ບໍ່? ເຂົ້າ ນ້ອງໄປຮັບເໝົາເຂົ້າກະຊື້ເຂົ້າ. ຊື້ໄດ້ບໍ່ເຂົ້າ? ໂອ້ ຊື້ເຂົ້າເປົ່າ. ຄ່ອຍໆ ໂອ້ຍເນາະ ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ເອົາ ຫຼັງຈາກທີ່ມາແຕ່ເຮືອນນ້ອງລັງເພິ່ນເນາະ ທັງເພິ່ນເອົາເສົາມາສົ່ງພີ່ນ້ອງເອີຍ ກະມາແວະຫາທາງສາວເພັດເພິ່ນກ່ອນພີ່ນ້ອງເອີຍ. ເປັນຈັ່ງໃດເນາະ ບໍ່ໄດ້ພໍ້ກັນແຕ່ດົນໃດ ເຮັດຫຍັງເດ້ ໜຶ້ງເຂົ້າບໍ່? ໂດຍ. ໂອ້ຍເນາະ ສະບາຍດີເດີ ເວົ້າດັງໆແດ່ເດີ ບໍ່ໄດ້ໃສ່ໄມ ຢ້ານໄມ. ໂອ້ ສະບາຍດີ ສະບາຍດີ ຍັງຢູ່ນີ້ຢູ່ເນາະ. ບໍ່ໜາວບໍ່? ຮະ? ໂອ້ ເວົ້າບໍ່ໄດ້ແລ້ວບໍ່ບັດນີ້? ບໍ່ເວົ້າເນາະມື້ນີ້ເນາະ ເງືອກຫົວຢ່າງດຽວ. ກິນເຂົ້າແລ້ວບໍ່? ຮະ? ກິນເຂົ້າແລ້ວ? ເຮລໂລ ໂອ້ ບໍ່ເວົ້າມື້ນີ້ເນາະ. ກິນຢູ່ບໍ່ປີ້ງໄກ່ນີ້? ຮະ? ບໍ່ເວົ້າມື້ນີ້ພີ່ນ້ອງເອີຍ. ຕົ້ມໜໍ່ໄມ້. ໃສ່ເບິ່ງ. ໂອ້ ໃຜໄປຫາ? ຂ້ອຍກັບແມ່ຂ້ອຍ. ໄປຊື້ຫຍັງ? ປີ້ງໄກ່ ຊື້ມາຝາກ. ໂດຍ ພໍດີມາແຕ່ບ້ານ ກໍເລີຍຫາຊິມາຮອດນີ້ ແວະມາຢ້ຽມກ່ອນບາ. ເປັນໄລເດີ. ໂດຍ ຊື້ມາແຕ່ເຊໂປນພຸ້ນແຫຼະ ບໍ່ແມ່ນປີ້ງໄກ່ເຊໂນດອກ. ປີ້ງໄກ່ເຊໂນຄືຊິແຊບເນາະ. ໂດຍ ເຄີຍກິນຢູ່ບໍ່? ປີ້ງໄກ່ເຊໂນ. ເຄີຍ. ໃຜຊື້ມາຝາກ? ບໍ່ ໄປເຊໂນ. ໂອ້ ໄປເຊໂນ. ໂດຍ ເອົາ ເຈົ້າເຄີຍໄປເຊໂນບໍ່? ໂດຍ ໄປຢ້ຽມພໍ່ຂ້ອຍຕອນນັ້ນ. ໄປຢ້ຽມພໍ່. ໂດຍ ແຕ່ວ່າຕອນນີ້ພໍ່ເຈົ້າຍ້າຍມານີ້ແລ້ວບໍ່? ຍັງ. ຍັງຢູ່ໃສດຽວນີ້? ຍັງຢູ່ຫຼັກ 35. ຢູ່ຫຼັກ 35 ພຸ້ນ. ໂອ້ ເປັນແນວໃດ ເພິ່ນບໍ່ສຳບາຍ ໄຄແດ່ແລ້ວບໍ່? ໄຄແດ່ແລ້ວ. ໄຄແດ່ແລ້ວເນາະ. ໂດຍ ໂດຍ ໂດຍ. ກະດຽວວ່າໜຶ້ງເຂົ້າ ບໍ່ແມ່ນເນາະ. ເວົ້າດັງໆເດີມື້ນີ້ເດີ ບໍ່ໄດ້ໃສ່ໄມ. ໄມເດ້. ຢ້ານຝົນຕົກໃຊ່ ຝົນມັນຕົກ. ເປັນແນວໃດລາວຄືບໍ່ເວົ້າມື້ນີ້? ຈັກນຳລາວ. ເຄີຍເຫັນຢູ່ບໍ່ພຸ້ນນະ? ເຄີຍເຫັນລາວຢູ່ບໍ່? ເຄີຍເຫັນຢູ່ບໍ່ເຈົ້າ? ຮະ? ເຄີຍເຫັນລາວຢູ່ບໍ່ ບ່າວຫັ້ນ? ບ່າວໃສ? ບ່າວສູງໆນະ. ຮະ? ລາວ. ຮະ? ບໍ່ໄດ້ເຫັນໜ້າ. ບໍ່ໄດ້ເຫັນໜ້າລາວ. ມາມື້ນັ້ນບໍ່ພໍ້ ວ່າໄປບ້ານດົງບໍ່? ແລ້ວມາມື້ທີສອງວ່າໄປເສຍຫຍ້າວ່າ. ຮັບເໝົາ. ໄປຮັບເໝົາຫຍັງຫັ້ນນະ? ຮັບເໝົາສວນເຂົາລະ. ອໍ. ໝົດຫັ້ນເຂົາຈ້າງ 800,000. ຈັກມື້ແລ້ວ? ສີ່ມື້. ສີ່ມື້. ໄປກັບແມ່ຂ້ອຍ. ໂອ້ ໄປສອງຄົນ. ໂດຍ. ໄດ້ 800,000. ໄດ້ 800,000. ໂດຍ. ສີ່ມື້ໄດ້ 800,000 ຕິ? ຈ່ອຍຮອດ. ເປັນແນວໃດຄືຈັ່ງຈ່ອຍ ຄືຈັ່ງວ່ານັ້ນແທ້? ເນາະ. ຮະ? ແບບຄົນເມື່ອຍເຮັດວຽກ. ເປັນໄຂ້ບໍ່? ບໍ່ ບໍ່ໄດ້ເປັນໄຂ້ ເມື່ອຍເຮັດ ເມື່ອຍເຮັດວຽກ. ເມື່ອຍຊິຍາກ ຄືຈັ່ງຄົນບໍ່ໄດ້ຫຼັບບໍ່ໄດ້ນອນນີ້. ຫາກະນອນເມື່ອກີ້ ພັກຜ່ອນ. ຫາຊິມາບໍ່? ຫາຊິແລ້ວບໍ່ເສຍຫຍ້າ? ໂດຍ ຫາກະແລ້ວມື້ວານນີ້ ແລ້ວມື້ນີ້ນັ້ນໄປເສຍຫຍ້າຊ່ອຍອ້າຍຂ້ອຍຢູ່ບ້ານອາລາໃຫຍ່ນະ. ໂດຍ. ໄປເສຍແຕ່ຕອນເຊົ້າ ຕອນແລງກໍມາ ຝົນ ໂດຍ ເສຍບໍ່ໄດ້. ໂອ້ຍ ຝົນຕົກພີ່ນ້ອງເອີຍ ສຸດທາງ. ອ້າຍວ່າບ້ານອ້າຍຢູ່ໃສບໍ່? ດົງເຫັນ ເຊໂນ ດົງເຫັນ. ອ້າຍນະຢູ່ດົງເຫັນ. ໄກເນາະ. ໄກຫັ້ນແຫຼະ ເກືອບ 200 ຫຼັກ. ນ້ອງໄປແລ້ວດົງເຫັນ ໄປວັດນັ້ນ ວັດມະຫາໂຊກຫັ້ນບໍ່? ໄປຈັກເທື່ອ? ເທື່ອດຽວນັ້ນ. ກະຢູ່ໃກ້ກັນຢູ່ກັບບ້ານອ້າຍກະ ວັດມະຫາໂຊກ. ໂອ້ ເມື່ອຍຂັບລົດຕອນນັ້ນ. ຂັບລົດຈັກນີ້ບໍ່ໄປ? ຄິດໄປຄິດມາຈັກໄປເຮັດຫຍັງ. ເອົາ ຄັ້ງໜຶ່ງໃນຊີວິດເນາະ ເຮົາກະຢາກໄປຂໍພອນແນວມັນດີໆຫັ້ນແຫຼະ. ເມື່ອຍນີ້ຂັບລົດ. ເພິ່ນບໍ່ໄດ້ເອົາ ບໍ່ໄດ້ໃຫ້ເພິ່ນອອກມາເລີຍບໍ່ຕັ້ງແຕ່ກີ້? ບໍ່. ລາວຄືຊິຢາກອາບນ້ຳເນາະ. ບໍ່ ນ້ອງໃຫ້ລາວອາບ. ເອີ ຫຍັງຄືເຈາະໝຸ່ນເບິດແລ້ວນະ? ເຈາະແນວນັ້ນຢູ່ແລ້ວ. ລາວບໍ່ໄດ້ໂວຍວາຍບໍ່? ບໍ່. ເມື່ອຍບໍ່ ຢູ່ຫາເມື່ອຍບໍ່? ເອີຍເນາະ ພີ່ນ້ອງເອີຍ ບໍ່ເວົ້າບໍ່ມື້ນີ້ເນາະ. ບ່າວຍາວເຄີຍເຫັນລາວຢູ່ບໍ່? ຄຸ້ນໆຢູ່ນະ. ຄຸ້ນໆຢູ່. ຢາກອອກບໍ່? ຢາກອອກມານອກບໍ່? ຢາກອອກ. ເຊົາແລ້ວບໍ່? ເຊົາແລ້ວເນາະ. ແມ່ນແລ້ວນະ. ແມ່ນແລ້ວ ເຈີອ່ອນໆນີ້ນະ. ຝົນຕົກບໍ່ປຽກເບິດບໍ່? ແຕ່ວ່າຝົນຕົກຝົນຫຍັງມັນປຽກ ບໍ່ປຽກເນາະ. ປຽກໜ້ອຍດຽວ ຈັກໜ້ອຍມັນກໍແຫ້ງ. ບໍ່ ໝ່ອງລາວຢູ່ ເວລາຝົນລົມມາ ມັນ ລາວບໍ່ປຽກເນາະ. ບໍ່. ເອີຍເນາະ ພີ່ນ້ອງ. ດຽວວ່າຊິເບິ່ງກ່ອນ ກໍຊິຖາມແມ່ ກໍຊິໃຫ້ລາວອອກຄືກັນ. ອໍ ແຕ່ວ່າຕັ້ງແຕ່ຂັງລາວນີ້ ລາວກໍບໍ່ໄດ້ເປັນຫຍັງເນາະ. ຄັນວ່າເອົາອອກແລ້ວລາວເປັນອີກ ກໍຊິໃຫ້ລາວເຂົ້າອີກ. ໂດຍ. ເຫັນທາງພໍ່ນັ້ນລາວແຊັດມາຫາອ້າຍວ່າ ລາວມີວິທີຊ່ອຍຮັກສາອັນອ້າຍເຈົ້າວ່າ ພໍ່ອີ່ຫຍັງລະ ພໍ່ພິລົມເນາະ ຜູ້ທີ່ເພິ່ນພາຮາກໄມ້ຫຍັງມາແຫຼະ ເພິ່ນວ່າເພິ່ນຂໍເປັນເພື່ອນກັບເຈົ້າຢູ່ວ່າ. ບໍ່ ຮັບເປັນເພື່ອນນີ້ເດີ ເພິ່ນວ່າເພິ່ນຊິໄດ້ ໂທລະສັບນ້ອງເພ ເພແລ້ວບໍ່? ໂອ້ ສະເພາະເນາະ ສະເພາະຈັ່ງ ສະແດງວ່າບໍ່ມີໂທລະສັບໃຊ້ບໍ່ຕອນນີ້? ໂດຍ. ໂອ້ຍ ພີ່ນ້ອງເອີຍ ບາງທີນ້ອງກໍຢືມໂທລະສັບ. ໂດຍ ໂດຍ. ໂອ້ ແບບໂທລະສັບນ້ອງເພແລ້ວນ້ອງເຂົ້າເຟສບໍ່ໄດ້. ໂດຍ. ກໍບໍ່ຄ່ອຍຢາກບຸນກັບໂທລະສັບນີ້ເດ້. ໂດຍ. ເພາະວ່າລາວວ່າລາວມີອັນວິທີຮັກສາອ້າຍເຈົ້າເພິ່ນນະ ກ່ຽວກັບເສັ້ນປະສາດອີ່ຫຍັງນີ້ແຫຼະ ເພິ່ນວ່ານະ ປົວໄດ້ເພິ່ນນະ. ກໍບໍ່ຮູ້ນຳພໍ່ເພິ່ນເນາະ ຕາມທີ່ພໍ່ເພິ່ນວ່າມາຫັ້ນນະ. ທາງບໍ່ໄດ້ກໍເພິ່ນວ່າໃຫ້ອັນສາວເພັດ ຮັບເປັນເພື່ອນແດ່ເດີເພິ່ນວ່າ. ໂອ້ ໂທລະສັບຕາຍເນາະ. ເອົາ ບໍ່ແມ່ນວ່ານ້ອງເພິ່ນບໍ່ຢາກຮັບເດີເນາະ ໂທລະສັບຕາຍພີ່ນ້ອງເອີຍ ຕາຍກ່ອນແລ້ວ. ຄົນຕາຍຕຳຫຼັງ ສັບຕາຍກ່ອນ. ຄືວ່າມື້ນັ້ນໄປສ້ອມບໍ່? ຄືວ່າໄປສ້ອມໂທລະສັບມື້ນັ້ນ? ໄປສ້ອມກໍເພຄືເກົ່າ ໂທລະສັບມັນ. ໂອ້ ສ້ອມກໍຕາຍຄືເກົ່າ. ໂທລະສັບມັນບໍ່ດີເດ້ເນາະ. ນີ້ນະ ຄັນມັນໄດ້ເປັນນະ ມັນບໍ່ຄືໂຕມາກັບມັນພີ່ນ້ອງເອີຍ. ຄັນມາກັບມັນເອງ ກະທົນຢູ່. ຄັນເຮົາໄດ້ສ້ອມເທື່ອໜຶ່ງກະມີແນວເປັນແລ້ວແຫຼະ. ນ້ອງ ໂທລະສັບ ໄດ້ເຊັດບອກບ່າວຈັນ. ອໍ ເນາະ ນ້ອງໄດ້ຍິນນ້ອງຊາຍບອກມື້ນັ້ນວ່າມີອ້າຍມາຫາວ່າແນວນີ້. ອໍ ແລ້ວນ້ອງກໍຖາມວ່າຊື່ແນວໃດ? ບໍ່ຮູ້ຈັກ ຈັກຊື່ແນວໃດ. ແຕ່ອ້າຍລາວວ່າແນວນີ້. ໂດຍ ອ້າຍມາຖ່າຍຄລິບ ເຄີຍລາວມາຖ່າຍຄລິບຢູ່ນີ້. ອໍ ຈັກວ່າຂ້ອຍບໍ່ ຫຼືບ່າວຈັນກໍບໍ່ຮູ້. ບ່າວຈັນ ຫຼືວ່າອ້າຍນີ້ແຫຼະ. ແລ້ວລາວວ່າໂຕຄືບໍ່ຢູ່ເຮືອນ ລາວວ່າຍັງບໍ່ໄດ້ແລ້ວສີຫຍ້າເດ້. ເອົາເງິນແລ້ວຂອບນຳເຂົາ. ໂດຍ ເອົາຮັບເງິນເພິ່ນມາແລ້ວເນາະ. ໂດຍ ຮັບເງິນລາວແລ້ວ ຮັບເງິນເພິ່ນແລ້ວກໍໄປເຮັດວຽກໃຫ້ເພິ່ນແລ້ວ. ໄປກໍລຳບາກແລ້ວຍາມນີ້ເນາະ ຝົນມັນຕົກພີ່ນ້ອງເອີຍ. ສຽງກໍຄ່ອຍໆແດ່ເດີພີ່ນ້ອງເດີ ບໍ່ໄດ້ໃສ່ໄມເນາະ. ເຊົາແລ້ວເດີຝົນ. ຢ່າລະ ຄ້ານລົງໄປເອົາ ມັນຢູ່ລຸ່ມພຸ້ນ. ລົດຈອດຢູ່ທາງພຸ້ນພີ່ນ້ອງ. ເດີນທາງຂຶ້ນມາສາມຄົນພີ່ນ້ອງເອີຍ ມື້ນີ້ມີບ່າວຕູນ ບ່າວຍາວ ບ່າວໄລພີ່ນ້ອງເອີຍ. ຝົນຕົກມາສຸດທາງ ເພື່ອຊິອອກມາວິດບ້ານນະກໍ ປາດໂທ້ ເມື່ອຍ ນອນຕອນແລງ ຂີ້ຕົມ. ຮະ? ເມື່ອຍ ນອນຕອນແລງ. ຄືວ່າເມື່ອຍ? ເມື່ອຍ ນອນກາງຄືນບໍ່ໄດ້ຮູ້ຈັກຫຍັງເລີຍ. ເປັນແນວໃດ? ເມື່ອຍເຮັດວຽກ. ເມື່ອຍເຮັດວຽກ. ທຳມະດາ ທຳມະດາແຫຼະ ພັກຜ່ອນແຕ່ເວັນເອົາ. ບໍ່ເວົ້ານຳເນາະມື້ນີ້ເນາະ. ໂອ້ ສົງໄສບໍ່ມີຂະໜົມມາໃຫ້ລາວກິນມາຈັກ. ອາລົມບໍ່ດີ. ອາລົມບໍ່ດີບໍ່? ແມ່ນ. ຫັ້ນ ຊິໄດ້ອອກຢູ່ບໍ່ຊະ ອາລົມບໍ່ດີນີ້? ອອກເນາະ. ນ້ອງ ແລະນ້ອງເຈົ້າຊື່ວ່າແນວໃດນີ້? ເຈົ້າຮູ້ຈັກຊື່ນ້ອງເຈົ້າຢູ່ບໍ່? ຊື່ຫຍັງ? ຊື່ຫຍັງນ້ອງເຈົ້ານີ້? ຫະ ງົງເລີຍບາດນີ້. ບໍ່ຢາກເວົ້າເລີຍ. ບໍ່ຢາກເວົ້າບໍ່? ປົກກະຕິມາລາວເວົ້ານຳເດ້. ແຕ່ມື້ນີ້ບໍ່ເວົ້າເນາະ. ມື້ນັ້ນຊ່ວງແດດນັ້ນລາວວ່າຢາກອາບນ້ຳ ນ້ອງກໍເອົາ ບົວຫົດບັດຫົດຜັກຫັ້ນ. ເມື່ອຍແລ້ວຢູ່ນີ້ພີ່ນ້ອງ ເປັນເດືອນແລ້ວຈັກເນາະ. ຮອດແລ້ວບໍ່ເດືອນ? ຍັງ ຍັງເນາະ. ໄຄຢູ່ດອກ ຂັງຢູ່ນີ້ກະໄຄກວ່າເຮົາເອົາໄປພຸ້ນ ເອົາໄປພຸ້ນແຫຼະ ການຢູ່ການກິນມັນກະບໍ່ນັ້ນແຫຼະ ອັນນີ້ກິນອີ່ມນອນຫຼັບເນາະ. ຄັນຢູ່ໄປພຸ້ນນັ້ນ ເຮົາຄິດຮອດຫຼາຍ. ແມ່ນ. ຄືຕອນລາວຢູ່ເຮືອນນີ້ກະມີສັ່ງແດ່ລາວໄດ້. ໂດຍ ຍາມເຮົາເຮັດຢາກຮ້າຍແຫຼະເນາະ. ຍາມເຮົາເຮັດເຮົາກໍຢາກຮ້າຍຫຶນນັ້ນແຫຼະພີ່ນ້ອງ ບໍ່ຕິດອກ ເຂົ້າໃຈຢູ່ດອກ ຂອງແນວນີ້ນະພີ່ນ້ອງເອີຍ. ບໍ່ວ່າໃຜ ພີ່ນ້ອງຢູ່ນຳກັນມັນກໍ ຍາມຮ້າຍມັນກໍຮ້າຍຫັ້ນແຫຼະພີ່ນ້ອງເອີຍ. ບັດນີ້ຂ້າງລາວນະ ເຮືອນນັ້ນກໍຍາມນອນກາງຄືນກໍນອນຫຼັບ. ເພາະວ່າ ແຕ່ກີ້ຢ້ານເນາະ. ຢ້ານແດ່ ລາວຍ່າງໄປຍ່າງມາ ຍ່າງມາຢູ່ເຮືອນ. ໂອ້ ແບບກາງຄືນລາວບໍ່ໄດ້ນອນ. ກ່ຽວກັບບາງທີ່ວ່າອັນມີ FC ຜູ້ໜຶ່ງເພິ່ນໂທມາຫາວ່າໄລ ກໍອາດຈະກ່ຽວກັບໃສ່ ໄສຍະສາດບໍ ທີ່ເພິ່ນເອີ້ນ ແບບວ່າຖືກເຄື່ອງຖືກຂອງຫັ້ນນະ. ແຕ່ວ່າມີອີກ ອັນນີ້ກະເຮົາບໍ່ເຊື່ອ ເຮົາກໍບໍ່ລົບຫຼູ່ເນາະ. ແຕ່ບາງ ທັງອັນຜູ້ທີ່ເພິ່ນອັນນັ້ນ ເພິ່ນກໍວ່າບໍ່ກ່ຽວກັບຄົນເຮັດເນາະ. ເຮົາກະເຊື່ອແດ່ບໍ່ເຊື່ອແດ່ຫັ້ນແຫຼະ. ແຕ່ສຳລັບນ້ອງແລ້ວຫຼາຍຢ່າງເລີຍ. ເຈົ້າຄິດວ່າເປັນທາງໃດຫຼາຍກວ່າ? ຄິດແທ້ໝົດກະບໍ່ຈັກຊິເກັບອັນໃດດີ. ຊິວ່າມີຄົນເຮັດກະບໍ່ຄື ຊິວ່າລາວເສັ້ນປະສາດກະບໍ່ຄື ຈັກແນວໃດ. ນ້ອງບໍ່ໄດ້ຄິດຫຍັງ. ບັດຍາມລາວດີ ລາວກໍດີດີເນາະ. ໂດຍ ນ້ອງບໍ່ໄດ້ຄິດຫຍັງ ມີແຕ່ເບິ່ງລາວແນວນີ້ແຫຼະ. ລາວເປັນບ້າແນວນີ້ກໍວາດສະໜານ້ອງນີ້ແຫຼະ. ໂດຍ ອ້າຍເປັນແນວນີ້. ແລະເພິ່ນຖືວ່າແນວນີ້ ເຮັດແນວໃດຊະເນາະ. ໂດຍ ເບິ່ງແຍງກັນໄປນີ້ແຫຼະ ສາມເບິດບຸນວ່າຊັ້ນຊະ. ໂດຍ ສາມ ກະວາດສະໜານ້ອງ ເພາະວ່າລາວເປັນແນວນີ້ລະ ລາວນະວິດແລ້ວ ເຫັນ. ໂດຍ ຊິວ່າລາວບາບ ລາວກໍບໍ່ໄດ້ບາບແລ້ວເດ້ ນ້ອງນີ້ຫາເຂົ້າຫານ້ຳໃຫ້ລາວກິນ. ລາວນັ້ນເຮັດວຽກເຮັດຊານ ລາວບໍ່ໄດ້ເຮັດ ເຫັນ. ໂດຍ ແຕ່ບັດຍາມກິນເຂົ້າຫັ້ນກະກິນຄູ່ໝູ່ຄືກັນ. ນັ້ນແຫຼະ ເຮັດແນວໃດຊະ ຊິໄປເຮັດກະຊິປ່ອຍອອກມາ ຍາມລາວດີລາວກໍໄປເນາະ. ບັດຍາມລາວແບບວ່າລາວອັນນັ້ນ ອາການລາວກຳເລີບມາ ບາງເທື່ອລາວແລ່ນອອກທາງອອກຫຍັງຫັ້ນແຫຼະ ກະຢ້ານໃນຕົວນີ້ແຫຼະພີ່ນ້ອງເອີຍ. ໂດຍ ປວດຫົວບໍ່? ເຈັບຫົວບໍ່? ເຈັບຫົວບໍ່? ອາລົມບໍ່ດີເນາະມື້ນີ້ເນາະ. ຖາມລາວດູ ລາວຈື່ຂ້ອຍຢູ່ບໍ່? ໄມ່ເຈີອັນໃດ? ຈື່ຢູ່ບໍ່? ຮະ? ບໍ່ເວົ້າມື້ນີ້ເນາະ. ຄັນຖາມຫຼາຍຈັກວ່າຊິຮ້າຍຈັກນີ້ເນາະ. ບໍ່ ບໍ່ຮ້າຍບໍ່? ຢ້ານວ່າຖາມຫຼາຍຢາກຮ້າຍ. ມື້ນັ້ນຈັກ ໃຜສະອັນແບກພື້ນນະ? ໃສ? ແມ່. ສະບາຍດີແມ່. ໂອ້ຍເນາະ ຝົນຕົກກໍບໍ່ຢູ່ບໍ່ເຊົາ. ຂ້ອຍມາແຕ່ສວນ ຂ້ອຍຢາກພັກຜ່ອນ ລາວບໍ່ພັກເລີຍ. ເອົາຄືນ. ແມ່ນເບິດບໍ່? ຂ້ອຍວ່າພັກກ່ອນແມ່ເຮັດ ເພາະວ່າ ເມື່ອຍເນາະ. ລາວວ່າເຈົ້າພັກ ເຈົ້າບໍ່ໄດ້ເຮັດກິນຕອນເຊົ້າ ແມ່ເຮັດກິນຕອນເຊົ້າ. ບໍ່ມີຟືນເລີຍເດ້. ເວີ ຍຸງ ຍຸງ ນີ້ ນີ້ຕາຍແລ້ວ ຮຽບຮ້ອຍແລ້ວ. ເຂົ້ານ້ຳເດ້ ຍັງພໍມີຢູ່ມີກິນຢູ່ບໍ່? ເຂົ້າ ນ້ອງໄປຮັບເໝົາເຂົ້າກະຊື້ເຂົ້າ. ຊື້ໄດ້ບໍ່ເຂົ້າ? ໂດຍ. ໂອ້ ຊື້ເຂົ້າເປົາ. ແຕ່ວ່າຍັງຢູ່ເນາະຕອນນີ້ເນາະ. ຍັງເປົາໜຶ່ງ. ຍັງເປົາໜຶ່ງ. ຍັງແບບວ່າ ຍຸງ. ຍຸງຫຼາຍເນາະ ຝົນຕົກ. ລາວນີ້ແຮງຕິກແລ້ວ. ບາງມື້ລາວດີລາວກໍເອົາມຸ້ງກາງເອງ. ບໍ່ມີໃຜບອກ ລາວກໍກາງເອງ. ມີສາດມີຫຍັງປູຢູ່ບໍ່? ໂອ້ ລາວຮື້ບໍ່? ມື້ນັ້ນຈັກລາວຫາຍຫຍັງ ເດິກໆ ຫົ່ມລາວພຸ້ນໝົດເດິກ. ລາວດຶງອອກເບິດເລີຍ. ດົມຫຍັງມືນະ ຫອມບໍ່? ເອີຍ ພີ່ນ້ອງເອີຍ ນີ້ແຫຼະວາດສະໜາຄົນເຮົາເນາະ. ບາງຄົນເພິ່ນເບິ່ງກໍວ່າຄືວ່າຄົນດີໆຢູ່ ກະຢູ່ໃນນີ້ກະດີພີ່ນ້ອງເອີຍ ແຕ່ຍາມເພິ່ນເປັນຫັ້ນແຫຼະເນາະ ຍາມເພິ່ນເປັນ ຍາມອາການເພິ່ນກຳເລີບວ່າຊະ. ກຳເລີບນີ້ໄປທົ່ວທີບ. ຍາມເພິ່ນອາການເພິ່ນອັນນັ້ນພຸ້ນແຫຼະ ແຕ່ຕອນນີ້ກໍຖືວ່າໂອເຄເນາະ. ດຽວເບິ່ງຍັງອີກສອງສາມມື້ ຄັນວ່າແນວນັ້ນແລ້ວເນາະ ກໍຊິບອກເອື້ອຍນ້ອງໃຫ້ມາມ້າງນີ້ ວ່າຊິເຮັດປະຕູບ່ອນນັ້ນ. ເຮັດປະຕູຕົວນີ້. ແລ້ວລາວນະໃຫ້ນອນຢູ່ນີ້ເລີຍ. ໃຫ້ລາວນອນຢູ່ນີ້ເລີຍ. ໂດຍ. ຍາມມື້ຄືນໄດ້ລັອກໄວ້. ບໍ່ ໃຫ້ລາວລັອກເອງໂລດ ເຮັດຄວາມໝາຍ. ບໍ່ແລ້ວ ຍາມມື້ຄືນລາວເຂົ້ານອນແຫຼະ ເຮົາເອົາກະແຈລັອກໄວ້ ກະແຈຖືໄວ້ນຳເຈົ້າຫັ້ນນະ. ແນວນັ້ນ. ເອົາແນວນັ້ນຊະ ອ້າຍວ່າ ເພາະວ່າຄັນເຮົາ ໃຫ້ລາວຖືເອງ ລາວລັອກເອງ ລາວກໍບໍ່ລັອກແລ້ວບໍ? ເພາະວ່າຍາມມື້ຄືນເຮົາກັນຫຍັງ ກັນຢ້ານລາວຍ່າງອອກທາງ ຢ້ານລາວຍ່າງອອກທາງອອກຫຍັງນະ. ຈະລອງເຮັດແນວນັ້ນ. ຈະແມ່ນຄວາມອ້າຍເວົ້າ. ກະເວົ້າກັບລາວແລ້ວ ຍາມມື້ຄືນເຈົ້ານອນຢູ່ນີ້ ແລ້ວຂ້ອຍຊິລັອກໄວ້ ຂ້ອຍຢ້ານເຈົ້າອອກ ອີ່ຫຍັງຫັ້ນແຫຼະ ເວົ້າກັບລາວ. ແຕ່ວ່າຄັນລາວຊິເວົ້າງ່າຍເດ້ ຢ້ານລາວອອກມາເດ້ ຢ້ານລາວບໍ່ເຂົ້າໃກ້ເດ້ນະ ລາວຊິເຂົ້າຢູ່ບໍ່ລະ? ຄວາມໝາຍມັນຊິໂຕນັ້ນລະບັດນີ້ ຍັງບໍ່ໄດ້ເຮັດແບບນັ້ນ. ຄັນວ່າລາວວ່າອອກມາເດ້ ລາວເຂົ້າ ຍາມມື້ຄືນລາວເຂົ້ານອນຢູ່ນີ້ ຫຍັງຢ້ານອອກມາເດ້ ຢ້ານລາວໄປເລີຍຫະ. ຈັກ ຢ້ານໂຕນັ້ນແຫຼະ. ບໍ່ໄດ້ຢ້ານເລີຍ. ບໍ່ມີຢ້ານແລ້ວ. ຫຼືວ່າຢ້ານແບບວ່າລາວໄປຫັ້ນນະ ຢ້ານລາວບໍ່ເຂົ້າຫັ້ນນະ. ກະຢ້ານຢູ່ ເຮັດແນວໃດຊິຂັງລາວແນວນີ້ ກະຢ້ານນັ້ນແຫຼະ ຢ້ານຈ້ອຍ ຢ້ານໂສ້ ຢ້ານເປັນເປ້ຍເປັນລອຍບໍ່? ເບິ່ງດຽວນີ້ກໍຈ້ອຍແຮງ ຈ້ອຍລົງເດ້ເນາະ. ຜົມກໍຍັງບໍ່ໄດ້ຕັດເລີຍເນາະ ຜົມເນາະ. ຈະອອກມາແລ້ວຈະຕັດຜົມເດີ. ໂອເຄບໍ່? ໂອເຄເນາະ. ອອກມາແລ້ວ ລອງຖາມເບິ່ງ ຖາມພໍ່ແມ່ເອື້ອຍນ້ອງຫັ້ນແຫຼະ ເພິ່ນເຫັນດີນຳບໍ່ຫັ້ນແຫຼະ. ໂດຍ ຖາມແນວນັ້ນ. ເຈົ້າກໍລອງຖາມເບິ່ງ ຄືທາງລາວກໍຢາກອອກຫັ້ນແຫຼະ. ຄັນຍາມມື້ຄືນລາວເຂົ້ານອນຢູ່ນີ້ກໍໂອເຄຫັ້ນນະ. ໂອເຄ ເຮົາກໍຊິໄດ້ນອນແຈບດີຫັ້ນນະ. ເຈົ້າກໍລັອກໄວ້ ລັອກໄວ້ແລ້ວກໍ ເຮັດປະຕູບ່ອນນີ້ ຕັດ ໃຫ້ລາວນອນຢູ່ນີ້ເລີຍ. ໃຫ້ລາວນອນຢູ່ນີ້ ເພາະວ່າລາວນອນຢູ່ເຮືອນນັ້ນ ບໍ່ມີຫຍັງດອກ ນ້ອງເຮັດວຽກມາເມື່ອຍໆນີ້ ລາວຍ່າງໄປຍ່າງມາຕະຫຼອດ ບໍ່ໄດ້ນອນເລີຍ. ລະແວງແດ່ເນາະ. ຈັກເບື້ອງເດືອລະມື້ ນ້ອງນອນຢູ່ ລາວຢືນເບິ່ງນ້ອງຢູ່ນີ້ ລາວຢືນນີ້ ບໍ່ໄດ້ເຮັດຫຍັງ. ຢ້ານມື້ໃດມື້ຄັກໆ ວ່າໂລດບີບຄໍຕາຍເດ້ເນາະ. ມື້ນັ້ນນ້ອງຊາຍລາວ ນ້ອງລາວເຫັນແບບອາຍຂ້ອຍ ໂດຍ ຕິດລາວ ຊິຕີລາວ ແບບຜູ້ນັ້ນນອນລະ ລາວຍົກຕະຫຼອດ ເຮັດໝູ່ ແຕ່ວ່າລາວຍັງບໍ່ເຄີຍຕີຄົນໃນເຮືອນບໍ່? ຍັງບໍ່ເຄີຍຈັກເທື່ອເນາະ. ໂດຍ ມີແຕ່ລາວເຮັດແນວນັ້ນແນວນີ້ແຫຼະ ແບບກໍເປັນແນວນີ້ເຫັນ ເປັນຄົນແນວນັ້ນນະ ຢາກຊັກແນ່ນັ້ນ. ໂດຍ ກໍມີຜິດມີຫາຍແນ່. ໂອເຄ ຊະ ຈັ່ງໃດກະ ດຽວມື້ໜ້າມື້ໃນຊິມາຢ້ຽມໃໝ່ເດີ ຊະເດີ ສະບາຍດີເດີ. ໄປ ສະບາຍດີເດີ ໂອເຄ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດຈຸຄູ່ຈຸຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ.